ຫັນຄົນງາມໆເອີຍ ຜູ້ສາວແຂວງຄຳມ່ວນນະ. ຍັງບໍ່ແມ່ນ. ຈັກປີລະ? ຂ້ອຍຫະ? 23 ປີ. 23 ປີ. ຍັງໂສດບໍ່? ຍັງໂສດ. ປ້າ ເປັນແນວເລີຍຍັງມີເອົາຜູ້ ມີໄດ້ຮູ້ມັກເນາະ. ໂອ້ຍ ຈັ່ງນີ້ແມ່ນດອກ. ໂສດແທ້ບໍ່ລະ? ອ້າວ ກໍໂສດແທ້ເນາະ ໃຜຊິຕົວະ. ອ້າວ ຈະບໍ່ໂຕເນາະ. ມັນຢາກກິນ ເປັດໄກ່ຫຼາຍໝູ່ບ້ານນີ້ພີ່ນ້ອງ. ກຳລັງເກືອໝູ ເກືອເປັດ ເກືອໄກ່ນະທຸກຄົນ. ເອີ ນີ້ນະ ຄອບຄົວນີ້ສີ່ຫຼັງນີ້ ເປັດຂາສະດຸ້ງ ຂາສະດຸ້ງເນາະ. ໂອ້ ຍາມຝົນກໍໄປຕຶກ ມາຫາງູ ງູເຂົາໄລ່ເຮົາແລ້ວ ໄລ່ເຮົາແລ້ງເລີຍ. ເອີ ຢ່າວ່າໄລ່ເມືອເຮືອນພຸ້ນ. ເອີ ເອົາໄວ້ ເອົາເຄາະໄວ້ພີ້. ເອົາ ເອົາ. ທັກທາຍສະບາຍດີ ແລ້ວກໍສະຫວັດດີ FC ຈາກຝັ່ງໄທເນາະ. ມື້ນີ້ບ່າວໂດ່ງກຳລັງຈະເດີນທາງໄປທີ່ບ້ານທ່າໂພນະທຸກຄົນນະ. ບ້ານທ່າໂພນີ້ກໍເປັນບ້ານໜຶ່ງທີ່ວ່າຢູ່ເລາະລຽບຕິດກັບແມ່ນ້ຳເຊນ້ອຍ ແລ້ວກໍໃກ້ກັບບ້ານປ່າຜັກເນົາ ແລ້ວກໍບ້ານປ່າຜັກເນົານີ້ແມ່ນຢູ່ທາງເມືອງວິລະບູລີເດ້ ແຕ່ບ້ານທ່າໂພນີ້ແມ່ນຢູ່ທີ່ເມືອງໄຊພູທອງ. ດຽວໄປຕິດຕາມ ແລະ ຮັບຊົມເບິ່ງບັນຍາກາດໄປນຳກັນນະທຸກຄົນ. ທຸກຄົນ ຄວາຍເນາະ ວ້າ ຕີກັນໂຕໃຫຍ່ໆ ໂຕຕຸ້ຍໆ. ໂອ້ ໂຕ ເອົາ ຍ່າງມາແລ້ວແມ່ເຈົ້າຂອງ ເຈົ້າຂອງເພິ່ນຍັງຢູ່ພຸ້ນຢູ່. ອ້າວ ເຫັນກ້ອງແລ້ວມີກ້າມາ ເຈົ້າຂອງຄວາຍກະປະຄວາຍແລ້ວບັດນີ້ ມັນລົງແລ້ງໄດ໋. ເບິ່ງເນາະຄວາຍເດີ ໂອ້ ຕິແມ່ນໝົດບໍ່ນີ້ນະ? ແມ່ນໝົດບໍ່ ເຈົ້າດຽວບໍ່? ເອີ ຢ່າວ່າເຈົ້າດຽວບໍ່ ຫຼາຍຄັກເພິ່ງເນາະ ງົວຄວາຍ. ເອີ ພຸ້ນ ອໍ ບ້ານນີ້ຖືວ່າ ນີ້ ຫຼັງນີ້ຖືວ່າເຮັດຄັກຢູ່ໄດ໋ທຸກຄົນ. ອັນນີ້ເປັນຟືນທີ່ວ່າໃຊ້ຍາມຝົນນະ ຍາມຝົນນີ້ເຂົາຈະເອົາໄປດັງ ທຸກຄົນ ແລ້ວມັນກະສະດວກສະບາຍແດ່ ທຸກຄົນ. ເອີ ສະບາຍດີຜູ້ສາວ. ເອີ ຕິ ມາແຕ່ເຮັດວຽກບໍ່ ຄືງາມແທ້? ບໍ່ ຢູ່ບ້ານນີ້ແຫຼະ. ຢູ່ບ້ານນີ້. ເອີ ຊື່ແນວເລີນະ? ຮະ? ດອນ. ດອນ. ແມ່ນ. ເຮືອນຢູ່ຊິເລີ ເຮືອນນີ້ ເຮືອນຢູ່ນີ້ບໍ່? ໄດ້ເຮືອນ. ອໍ ເຮືອນຢູ່ພຸ້ນ. ໄດ້ເຮືອນຫຼັງນີ້. ຫຼັງນີ້ບໍ່? ແມ່ນ. ເອີ ເອີ ຢູ່ບ່ອນນີ້ມັນໄດ້ສັນຍານບໍ່ ຄືວ່າພາດຽວມາດິນຢູ່ນີ້? ເອົາ ເຄີຍມາຫຼິ້ນຢູ່ນີ້ຕະຫຼອດ. ເອີ ເຄີຍມາດິນຢູ່ນີ້ເນາະ. ແມ່ນ. ຊື່ນັ້ນເລີຍວ່າດອນ ດອນ ສາວດອນ. ອັນນີ້ເດ້ຊະ ຊື່ນັ້ນເລີ? ຊື່ແວດ. ຮະ? ຊື່ແວດ. ແວດ ແວດບໍ່? ບໍ່ ແວດ. ອັດໄດ້ເພີ້ປານະ. ເອີ ສາວທຸກຄົນ ມາດິນນຳຄູ່ນຳໝູ່ຢູ່ວັນນີ້ນະ. ມັນໄປໜ້າແລ້ວ. ເອີ ບໍ່ມີເງິນ ສາວແວດ. ອັນນີ້ສາວດອນ. ເຮັດໄປເລີຍນີ້ ດິນໂທລະສັບ. ເອີ ດິນໂທລະສັບເນາະ. ອ້າຍຢູ່ບ້ານໃດ? ຮະ? ອ້າຍຢູ່ບ້ານໃດ? ຢູ່ຈຸດສຸມເມືອງວັງ. ບ່ອນນີ້ມັນໄດ້ສັນຍານເນາະ. ຮະ? ເຫັນຄົນງາມໆເອີຍ ຜູ້ສາວແຂວງຄຳມ່ວນນະ. ຍັງບໍ່ແມ່ນເນາະ. ຈັກປີລະ? ຂ້ອຍຫະ? 23 ປີ. 23 ປີ. ຍັງໂສດບໍ່? ຍັງໂສດ. ປ້າ ເປັນແນວເລີຍຍັງມີເອົາຜູ້ ມີໄດ້ຮູ້ມັກເນາະ. ໂອ້ຍ ຈັ່ງມີແມ່ນດອກ ມີແມ່ນດອກນີ້ນະ. ອີ່ຫຼີ ມີໄດ້ຜູ້ມັກ ມີໄດ້ຜູ້ມັກ ຄົນວ່າງາມໆ ມີໄດ້ຜູ້ມັກ. ໂອ້ຍ ອ້າວ ກໍມີໄດ້ຜູ້ມັກອີ່ຫຼີເນາະ. ເອີ ເອົາ ມີໄດ້ເຮົາຮຽນບໍ່? ຮະ? ມີໄດ້ເຮົາຮຽນບໍ່? ເຮົາກໍ ເຮົາອອກແລ້ວ ຈົບແລ້ວບໍ່? ບໍ່ໄດ້ຈົບ ແຕ່ອອກແຕ່ ປ.5 ອອກແຕ່ ປ.5 ພຸ້ນ. ປ້າ ອອກອີກເລີຍລະ ຄືມີຮຽນນະ. ຫາກະມາແຕ່ເຮັດວຽກບໍ່? ສັນຍານດີບໍ່ຢູ່ບ້ານເຮົານີ້? ວ່າຫາກະມາ ຫາກມາແຕ່ເຮັດວຽກບໍ່ເຈົ້າ? ບໍ່. ອໍ ຄືຂາວກວ່າໝູ່ແທ້. ຢູ່ບ້ານນີ້ແຫຼະ ເຂົາບໍ່ໄດ້ໄປເວດອະ. ອໍ ສາວລາວ ສາວດອນ ສາວດອນ ແມ່ນບໍ່? ແມ່ນ. ຄັນວ່າມີຜິດກໍເວາະກັບໃໝ່ກໍໄດ້ ບາງເທື່ອກໍລືມ. ແລ້ວອ້າຍໄດ້ຊື່ແນວເລີ? ຮະ? ແລ້ວອ້າຍຊື່ ອ້າຍຊື່ໂດງ. ເອີ. ນຳໃຫ້ ຝາກຕິດຕາມແດ່ເດີ ຄັນຈະເບິ່ງຄລິບຕົວເອງກໍໄດ້. ຊ່ອງຢູທູບ ໄປຊະ ຢູທູບ ຫຼືເຟສກໍໄດ້. ເຂົ້າກ້ອງນີ້ຄືບໍ່ໄປ ບໍ່ໄດ້ຊ່ອຍດີບໍ່? ລາວບໍ່ໄດ້ແຮງ. ອັນນີ້ສາວ ບໍ່ໄດ້ເອົາແຮງ. ເຈົ້ານະໄປເອົາແຮງເຂົາ. ບໍ່ ແຕ່ນ້ຳໃຫ້ພີ່ນ້ອງ ໄດ້ໄປຊັ້ນນະ ຜັກກະປ້ອມ ຂອງ ຂອງ ເມືອໂລະມາແລງເນາະ. ເຈົ້າຂອງເຮືອນຢູ່ນີ້ບໍ່? ໂດຍ. ເຈົ້າຂອງເຮືອນນີ້ນະເນາະ. ໂດຍ. ຈັກປີລະ? ຮະ? ຈັກປີລະ? 15 ປີ. ໂດຍ. ຍັງໂສດບໍ່? ໂສດ. ໂສດ. ຢ້ານລັກຍັງຜູ້ສາວແຮງນະ. ຢູ່ນີ້ເຂົາໃຊ້ສັນຍານຫຼັກ 7 ບໍ່? ໂດຍ. ເບິ່ງກ່ອນ ຫຼັກ 7 ຢູ່ນີ້ນະ. ອັນນີ້ແມ່ເຖົ້າບໍ່? ມາແຕ່ຊິເລີນີ້? ມາສັກໄຮ່. ມາສັກໄຮ່. ໂອ້ ຢູ່ພີ້ກໍຍັງເຮັດໄຮ່ຢູ່ບໍ່ຊະ? ເອົ້າ ດຽວວ່າເຮັດເທົ່ານາ. ໂອ້ ງາມປານນີ້. ຜູ້ເລີນາມີກວາງລະເຮັດ. ແນວນັ້ນເນາະ. ຜູ້ເລີນາມີກວາງກໍເຮັດໄຮ່ນຳເນາະ. ຢູ່ນີ້ຜູ້ສາວມັກມາດິນເນາະ ຢູ່ນີ້ເນາະ. ຈະໄດ້ຜູ້ບ່າວຕິດຕໍ່ໃຫ້ເນາະ ມີຫຼາຍຜູ້ບ່າວ ເອັຟຊີ ຕ່າງປະເທດ. ບ້ານເລີ ຜູ້ບ່າວນະ ບ້ານເລີ. ສາວຄອງ. ຮະ? ເຕີ ແລ້ວວິເລະຄອງ. ຮະ? ເຈົ້າຢູ່ບ້ານເລີ. ຮະ? ຢູ່ບ້ານເລີ. ອັນນ່າ ຢູ່ຊຸມເມືອງວັງ. ຊຸມເມືອງວັງນີ້ນະ. ແມ່ລູກຈັກຄົນແລ້ວ? ຫາກໍມາ ຫາກໍມາເບິ່ງ. ຫາກໍເອົາຄູ່ມື ຫາກໍມາລອງເບິ່ງ ມາລອງເບິ່ງບ້ານນີ້. ຄິດວ່າລະ ອັນ ມີໄດ້ຜູ້ສາວແທ້ໆ ຢູ່ແຖວນີ້. ໄດ້ຄູ່ບ້ານຜູ້ສາວນະ ລູກເຂົາອອກຢູ່. ຢ້ານວ່າເຂົາ ນັ້ນກໍເວົ້າ ຢ້ານວ່າເຂົາໄປຫາເຮັດວຽກເຮັດງານນັ້ນແຫຼະ. ໂອ້ ຄັນເຂົາບໍ່ໄປແຮ່ງຫຼາຍ ເນາະ ເຈົ້າຂອງເນາະ. ບ້ານນີ້ກໍ ບໍ່ໄດ້ໄປເຮັດວຽກບໍ່? ນີ້ເຮືອນນີ້ກໍຊ່ອງເຂົາໄປ ມີໄປ ເຮືອນອັນນັ້ນກໍຊ່ອງ. ຄືຈະໄປຢູ່ບໍ່? ຢາກໄປຢູ່ ຄັນໄດ້ງານ ຢາກໄປຢູ່. ເຮັດນະ. ມີງານເຮັດ ເຫັນກໍບໍ່ໄດ້ເຫັນເນາະ ຮອດແລ້ວ. ຮະ? ອ້າວ ເຮັດວຽກຊ່ອຍພໍ່ຊ່ອຍແມ່ເນາະ. ໂອ້ ມັນແດດເດ້ ເຈົ້ານັ່ງຫັ້ນນະ ມານັ່ງຢູ່ພີ້ ມັນເລີ່ມແດດແລ້ວດຽວນີ້ນະ. ເວົ້າດຽວນີ້ ບັດນັ້ນແຫຼະ. ບໍ່ໄດ້ເຮັດສວນມັນນະບໍ່? ສາວບ້ານທ່າໂພ ເຮັດຄົນງາມໆ. ບໍ່ແມ່ນຄົນທ່າໂພ ນະ ຢູ່ຊິເລີ ຢູ່ບ້ານກ້ວຍໜອງບອນ. ມັກໄປ. ອໍ ສາວຜູ້ໄທ ເມືອງບົວລະພາ ເປັນເມືອງນອກ ມັກໄປ. ບໍ່ ມາເອົາຜົວພີ້ ຄິດວ່າຜູ້ສາວແລ້ວເນາະ. ຄິດວ່າຜູ້ສາວເນາະ. ອ້າວ ຂໍໂທດຊັ້ນ. ຢ້ານວ່າ ຢ້ານຜົວເຫັນນະເນາະ. ເປັນຜົວເຫັນແລ້ວຜົວຫາຍຊັ້ນເນາະນະ. ແລ້ວບັດນ້ຳຖ້ວມ ນ້ຳຊິຖ້ວມເຮືອນ. ນ້ຳຖ້ວມບໍ່? ເຄີຍຖ້ວມບໍ່ນີ້? ແມ່ນ ຖ້ວມແຫຼະ. ຂຶ້ນຮອດເຮືອນພຸ້ນບໍ່ ຫຼືລອດຕາລ່າງຊີ້? ລອດຕາລ່າງພີ້ແຫຼະ. ໂອ້ຍ ພໍດີມັນປັດເປົ່າຄວາມສົກກະປົກໄປແລ້ວແຮງຄັກແຫຼະ. ໄປໃສກະຍາກຮະ ໄປໃສກະຍາກ ມັນ ຖ້ວມເຫິງບໍ່ຊະ? ຖ້ວມ. ປີກາຍນີ້ບໍ່ໄດ້ຖ້ວມຮອດບ້ານ ຮອດອັນເຮືອນຫຼັງນັ້ນແຫຼະ. ນີ້ມັນຖ້ວມເຫິງບໍ່? ເຫິງ. ປະມານຈັກມື້? ສອງສາມມື້ພຸ້ນ. ສອງສາມມື້ພຸ້ນ. ສອງສາມມື້ຊື່ໆ. ໂອ້ຍ ທຳມະດາ. ໂອ້ຍ ພໍດີແຫຼະ ມີແຕ່ໄປຊິເລີກະຕຶກເອົາແຕ່ລຸງລົງມາ. ໂອ້ຍ ມັນມີໄດ້ ຕຶງຢູ່ວ່າໜ້າເຮືອນນີ້ໂລດສະບາຍ. ມັນມີໄດ້ນະ ມັນມີໄດ້ປາ. ບໍ່ມີວ່າດອກ. ຕອນນັ້ນບໍ່ຕ້ອງນຳປານະ ປາມານຳແລ້ວຕອນນັ້ນ ເນາະ. ມັນມາຫາກິນຂີ້ໂງ່ຂີ້ຄວາຍຕາມຕີລາງນີ້. ນັ້ນລະຄືອ້າຍເວົ້າເສີຍ. ປາໜຶ່ງມາຫຼາຍແລ້ວ ສາວໂສດສາວເນາະ. ມື້ໜ້າຍັງມາຢາມອີກໄດ໋ນີ້. ສາວໂສດອີກເນາະ. ໂອ້ ເອັຟຊີທັກຫາແຊວໆໂລດແຫຼະ. ເຮົາໄປຄອມເມັນເດີ ຢູ່ເພຈກໍໄດ້ແຫຼະ ເອົາລົງເພຈນີ້ກໍວ່າຕິເອັຟຊີຖາມຫາແຊວໆ ຫຼາຍໆ. ສາວດອນ ໂສດອີກ ງາມກໍງາມອີກ. ໂສດແທ້ບໍ່ລະ? ອ້າວ ກໍໂສດແທ້ເນາະ ໃຜຊິຕົວະ. ເອົ້າ ຈະບໍ່ໂຕະເນາະ. ບ້ານນີ້ເປັນເຜົ່າບະລູເນາະ. ແມ່ນ. ເວົ້າ ຄືເວົ້າຜູ້ໄທຊະ? ອ້າວ ເວົ້າຜູ້ໄທກໍເປັນເນາະ. ເວົ້າຜູ້ໄທກໍເປັນ ແບບນີ້ແຫຼະ. ຢູ່ຄືບ້ານຜູ້ໄທເນາະ. ເຄີເນາະ. ຢູ່ຄືບ້ານຜູ້ໄທ. ຄືບ້ານຜູ້ໄທ. ຕອນໄປຮຽນນີ້ ຮຽນຢູ່ຊິເດີແຖວນີ້? ຮຽນຢູ່ອັນບ້ານຊຸບເຊ. ຮຽນ ໂອ້ ໄປໄກແທ້. ຊຸບເຊພຸ້ນ. ນັ້ນລະ ຂ້ອຍຈັ່ງອອກຕອນນັ້ນນະ ແບບ ຢູ່ອັນນັ້ນນີ້ ຂ້າມນ້ຳຂ້າມໃນເດ້. ຢູ່ທົ່ງຕຽມນີ້. ຢູ່ທົ່ງຕຽມ ເຂົາຫາກະເຮົາເດ້ ເມືອງຫາກະເຮົາ ເມືອງອັນນີ້ເດ້. ອໍ ແຕ່ເກົ່ານັ້ນຍັງ ແຕ່ເກົ່າເຮົາອັນເມືອງອັດສະພອນເດ້. ແຕ່ເກົ່າຢູ່ເມືອງອັດສະພອນບ້ານນີ້ນະ. ອໍ ເຈົ້າພໍ່ມັນຈັ່ງຍາກຫັ້ນແຫຼະຊິເນາະ. ເນາະ. ໄປເຮົາຮຽນກໍຫ້າມເຊໄປເດ້ ບັດຍາມນ້ຳຫຼາຍກໍຂີ່ເຮືອໄປຍາກ. ໂອ້ ນັ້ນລະ ຂ້ອຍຈັ່ງອອກ. ເຮັດຫ້ອງ ປ.5 ໜຶ່ງ. ອ່ານໄດ້ຂຽນເປັນແລ້ວກໍພໍເນາະ. ບໍ່ໄດ້ເປັນແລ້ວ. ອ້າວ ມີເປັນແຕ່ຍັງຫຼິ້ນໂທລະສັບເປັນ. ຫຼິ້ນເປັນພາສາ. ຂ້ອຍຮັກເຈົ້ານີ້ເວົ້າໄດ້ພາສາຊຸມເຈົ້ານະ ບໍ່ ເລີກແມ່ນບໍ່? ຮະ? ເກາະໝາກໄມ້. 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 ເກາະໝາກໄມ້ ເກາະໝາກໄມ້ ຖືກຢູ່ບໍ່ລະ? ສາວດອນ ຄັນວ່າເຫັນຜູ້ສາວງາມໄດ້ຊະ ເວົ້າໄດ້ຊະ. ກະມູນໄມ້. ຫຶ? ຮະ? ກະມູນໄມ້. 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 ໂອ້ ບໍ່ແມ່ນກະມູນອໍເນາະ ກະມູນໄມ້ເນາະ. ກະມູນອໍກະຄົນແຖວນັ້ນເດ້ ຄົນແຖວເໜືອ ແຖວນີ້ບໍ່ແມ່ນ. ອໍ ຊົນເຜົ່າຕຣີ ກະມູນອໍ. ກະມູນອໍຊົນເຜົ່າຕຣີບໍ? ຊົນເຜົ່າຕຣີ ກະມູນໄມ້ນີ້ ອັນນ່າ ເຜົ່າບລູບໍ? ເຜົ່າບລູ. ອໍ ອັນນີ້ນີ້ເຈົ້າຮູ້ພາສາເຮົາດີດີ. ເຜົ່າບລູ ແລ້ວກໍຂອບໃຈຫຼາຍເດີ ສາວໂສດຄົນງາມເນາະ ສາວດອນ. ສາວດອນຄົນງາມ. ເອົາ ບາຍບາຍແດ່ ບາຍແດ່ ບາຍ FC ຈັກໜ້ອຍ. ມື້ໜ້າຊິມາແວ່ມາຢາມເດີ. ມື້ໜ້າ FC ທັກຫາກໍໄດ້ມາຢາມອີກເດ້ນີ້. ເດີ ສະຄອງເດີ. ຢ່າໄປເດີລະບໍ່? ເດີ ເຈົ້າເດ້ຊະ. ສາວຄອງກັບສາວດອນນະທຸກຄົນ ສາວງາມບ້ານທ່າໂພ. ຄົນກຳລັງອັນນ່າເກີໝູຢູ່ນະທຸກຄົນ. ເກີໝູທຸກຄົນ ໝູແມ່ມ່ານໃຊ່ໄໝນະ? ມັນມາແຕ່ໄດ້ລູກໄດ໋. ໄດ້ລູກແລ້ວບໍ່? ຈັກໄດ້ທາງໃດ. ບັດມັນຢາກກິນ ເປັດໄກ່ຫຼາຍໝູ່ບ້ານນີ້ ພີ່ນ້ອງ. ກຳລັງເກີໝູ ເກີເປັດເກີໄກ່ນະທຸກຄົນ. ມັນໄປສອງມື້ຫັ້ນກໍມາບໍ່? ເຂົາວ່າຊິໄປໄດ້ລູກ. ໄດ້ລູກແລ້ວ ເບິ່ງນົມມັນໃຫຍ່ແລ້ວ. ມັນຈະເກີດລູກແລ້ວ. ພຸ້ນແຫຼະ ເຂົາແລ້ວກໍໄປນຳເອົາເນາະ. ໂອ້ ພີ່ນ້ອງ ກະບຸງຍັງໃຊ້ຢູ່ນີ້ເນາະ. ຍັງໃຊ້ຢູ່ໄດ໋ ມັນຂາດແລ້ວ. ໂອ້ ກະບຸງເກົ່າແກ່ແຕ່ກີ້ເດ້ນີ້ພີ່ນ້ອງ ແຕ່ເກົ່າຄາວແຕ່ກີ້ເຂົາເຈົ້າບໍ່ມີໂລຊິງໂລເປັນຫຍັງຫັ້ນນະ ຕິດນະ. ແຕ່ມັນນີ້ມື້ ນ້ຳໜັກ ໜຶ່ງຈະເກົ່າ. ຈະພອກໃສ່ກະບຸງນີ້ ໝື່ນໜຶ່ງ ແມ່ນຄວາມລາວວ່າແຫຼະ. ຫາບເອົາ 10 ໝື່ນ 20 ໝື່ນແຫຼະ. ຫາບອັນນີ້ແຫຼະ ແຕ່ເກົ່າຫົນເຂົາ ຫາບແຫຼະ. ແຕ່ກີ້ເຂົາມີລໍ້ມີເກນເນາະ. ດຽວນີ້ມັນໝົດແລ້ວ. ດຽວນີ້ມີສູ່ເຫັນເດ້ເນາະ. ເຂົາບໍ່ໄດ້ໃຊ້ ບໍ່ໄດ້ເຫັນແລ້ວນີ້ ຍັງເຫັນຢູ່ໝູ່ບ້ານນີ້ພີ່ນ້ອງເອີຍ ຍັງໃຊ້ ຍັງຫຼົງເຫຼືອເຫັນຢູ່. ມັນຂາດແລ້ວ. ຈັກປີແລ້ວໃຊ້ມານີ້? ໂອ້ ແຕ່ມື້ຍັງນ້ອຍພຸ້ນ. ແຕ່ຍັງນ້ອຍພຸ້ນ. ປ້າ ມັນຫຼາຍອັນນັ້ນເດ້. ມັນຫຼາຍກິ່ງເດ້ ບໍ່ແມ່ນເຂົາກິ່ງເດ້. ສານເອງບໍ່? ເຂົາສານ. ເຈົ້າສານບໍ່ເປັນແລ້ວເນາະ. ບໍ່ໄດ້. ທັງພໍ່ສານເຮີເນາະ. ພີ່ນ້ອງເນາະ ນີ້ລະບັນຍາກາດຍາມແລງ ເຂົາເຈົ້າເກີໝູ ກຳລັງເກີໝູ ເກີເປັດເກີໄກ່ຢູ່ນະທຸກຄົນ. ຫ້າງໄມ້ຕະກີ້ຢູ່ໃນນີ້ພີ່ນ້ອງ. ຫ້າງກໍເປັນຫ້າງໄມ້ເລີຍ. ຫ້າງໄມ້ເຈາະເອົາໄມ້ແກດລອນນີ້ເນາະ. ແກດລອນຫຼືເມາະລອນ? ແກດລອນ ແກດລອນ ແກດລອນ. ໄມ້ແຕ້ ໄມ້ແຕ້ເລີຍ. ໂອ້ ໄມ້ແຕ້ ຄ່າຢ່າງດີ. ເອົາໄມ້ແຕ້ເລີຍເນາະ. ໂອ້ ຄັກເນາະ ທົນທານອີກ. ນີ້ບັນຍາກາດຍາມແລງໆ. ໂອ້ ໂອ້ ບັນຍາກາດຍາມແລງນະທຸກຄົນນະ. ນີ້ແຫຼະ. ໂອ້ ເຮືອນນີ້ຖືວ່າໃຫຍ່ເດ້ ຫຼັງໃຫຍ່ເດ້ທຸກຄົນ ເຮືອນຫຼັງນີ້ນະ. ອັນນີ້ເປັນເຮືອນຄົວ ອັນນັ້ນອີກ ເຮືອນຢູ່ເຮືອນນອນ ແລ້ວກໍເຮືອນໂຕນີ້ອີກ. ໂອ້ ລວມໝົດເປັນສີ່ຫຼັງ. ເປັນເຮືອນຄົວນີ້ຮະ. ເຮືອນເກົ່າເປັນເຮືອນຄົວເນາະ. ຫຼັງແປນນີ້ບໍ່? ອັນນີ້ເຮືອນຢູ່ເຮືອນນອນເນາະ. ນອນຈັກຄົນນີ້? ນອນຫຼາຍຄົນໄດ້ບໍ່? ສີ່ຫ້າຄົນ. ສີ່ຫ້າຄົນພຸ້ນເນາະ. ໂຕເນາະ ເຮືອນໃຫຍ່ນີ້ຈະມັກອັນນ່າ ມີຫຼາຍຄົນໄດ໋ທຸກຄົນເອີຍ. ນີ້ ໂອ້ຍ ນະ ໂອ້ໂຕ ເຮືອນໃຫຍ່ກໍຢູ່ຫຼາຍຄົນທຸກຄົນເອີຍ. ອັນນີ້ເປັນຟືນນະທຸກຄົນ. ຟືນນີ້ເຂົາກະກຽມໄວ້ຍາມນີ້ໂລດໄດ໋ ເພາະວ່າຍາມຝົນນີ້ມັນຫາຍາກເດ້. ຢ່າໄປຫາຍາມຝົນນີ້ ຝົນຕົກຝົນລິນ ໂອ້ຍ ຫາມາກະດັງມັນກະຍາກແຫຼະທຸກຄົນ ມັນມີແຕ່ຕິດນະ. ທາງນີ້ກະເຮືອນຫຼັງ ສີ່ຫຼັງຕິດກັນເລີຍນະ. ເຮັດເພີເລີນີ້ນະ ຄອບຄົວນີ້ສີ່ຫຼັງນີ້ ເຮັດຄາສະດຸງ ຄາສະດຸງເນາະ. ໂອ້ ຍາມຝົນກໍໄປຕຶກ ໄປຕຶກເລີຍເນາະ. ສອງຄອບຄົວ ແຕ່ໄດ້ເຮືອນສີ່ຫຼັງ. ໂອ້ ຢູ່ນີ້ນະສອງຄອບຄົວບໍ່? ເຮົາຂະໜາດ ປາດ ເລິກອີ່ຫຼີ. ໂອ້ ຕາມເບິ່ງນີ້ເປັນເຮືອນເກົ່າເນາະໂຕນີ້ເນາະ. ແຕ່ວ່າຍັງມີທັນຍະມ້າງ ຍັງເກັບໄວ້ກ່ອນ. ໂອ້ ຖືວ່າຫຼາຍແຊັກຫຼາຍລີບເລີຍນະ ຊົງແບບຈະຄືເຮືອນຜູ້ໄທເລີຍນະທຸກຄົນນະ. ຮະ ຊົງເຮືອນເຂົານະເນາະ. ໂອ້ ຄັນຝົນຕົກນີ້ ໂອ້ ເນາະ ຈັ່ງຊິເອົາແລ້ວເນາະ ປາເນາະ. ເຄີຍໄປຕຶກແຕ່ລະປີກໍໄດ້ມາກິນຢູ່ແລ້ວເນາະ. ຝົນຕົກໃໝ່ອັນນີ້ກໍໄດ້ຢູ່ບໍ່? ໄດ້ ໄດ້ເນາະ. ກຳລັງເຮັດ ຂາສະດຸ້ງຢູ່ນະທຸກຄົນ. ເອົາ ຄືເຮັດຫຼາຍແທ້ ສະດຸ້ງໃຫຍ່ບໍ່? 6 ເຊາະປາຍ. 6 ເຊາະ. ໂອ້ ເອົາປາໃຫຍ່ໂລດເນາະ. ຂອບໃຈເດີ ຂອບໃຈ. ໂດຍ. ສັງເກດເບິ່ງເນາະທຸກຄົນ ຕົ້ນພ້າວນີ້ຈະໃຫຍ່ສູງ ຈະແມ່ນເປັນບ້ານດັ້ງເດີມນະ. ບ້ານນີ້ຈະແມ່ນເປັນບ້ານດັ້ງເດີມ ບ້ານໃຫຍ່ ບ້ານເກົ່າແກ່ໄດ໋ທຸກຄົນເອີຍ. ເຮົາສັງເກດເບິ່ງຈາກຕົ້ນພ້າວ ມັນສູງໆ ລະແມ່ນໂລດທຸກຄົນ. ນີ້ ເຮືອນນີ້ເຮືອນຫຼັງໃຫຍ່ກວ່າໝູ່ທີ່ສຸດໃນໝູ່ບ້ານນີ້. ເປັນສອງຫຼັງ ຫຼືວ່າສີ່ຫຼັງ ລວມທັງເຮືອນໄຟພ້ອມ ເພາະວ່າທາງນັ້ນກໍເປັນຫຼັງໃຫຍ່ອີກຫຼັງໜຶ່ງ ແລ້ວກໍຫຼັງເຮືອນໄຟອີກອັນໜຶ່ງ ເປັນສີ່ຫຼັງ ຫຼັງໃຫຍ່ທີ່ສຸດໃນໝູ່ບ້ານນະ. ສຳລັບບ້ານນີ້ ຢູ່ທີ່ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດນະທຸກຄົນນະ. ເຮືອນກໍມີເຮືອນໃຫຍ່ແດ່ ແລ້ວກໍເຮືອນຫຼັງນ້ອຍນຳ ປະສົມປະສານເນາະ. ແຕ່ເກົ່າກໍໜ້າຈະມຸງແປ້ນນະທຸກຄົນ ເຮືອນເກົ່າ ເຂົາກໍເລີຍມ້າງລົງໄປ ແລ້ວກໍມຸງສັງກະສີ ບັດນີ້ກໍໄດ້ ແລ້ວກໍບວກກັບຫຼັງນີ້ເຮັດໃໝ່ແດ່ ເປັນເຮືອນໄມ້ ມຸງໂດຍກະເບື້ອງນະທຸກຄົນ. ຫຼັງໃຫຍ່ກວ່າໝູ່ແຫຼະໝູ່ບ້ານນີ້. ອໍ ຂາຍງິ້ວບໍ່? ໂອ້ ງິ້ວອັນນີ້ນະເປັນຂອງເຈົ້າໝົດບໍ່? ວ້າ ໂຕເນາະ ພຸ້ນ ປ່າງິ້ວນະທຸກຄົນ ແມ່ນໝົດຫັ້ນນະ. ອໍ ປູ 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 ວ້າ ປູຫຼາຍເພິ່ນເນາະ. ໂອ້ ນີ້ບໍ່ ງິ້ວນະ ແກະແລ້ວຮຽບຮ້ອຍ ຮຽບຮ້ອຍ ເອົາດັງຮຽບຮ້ອຍ ເອົາດັງເອົາຮຽບຮ້ອຍ ໄປງັດຊະນະວຽງນອນ ໂອເຄເລີຍ. ໂອ້ ເນາະ ໝື່ນແສນຫ້າ. ງິ້ວກໍຫຼາຍເຮືອນຫຼັງນີ້ ເດີ່ນກໍກວ້າງ. ຢູ່ທາງນັ້ນນະແມ່ນເຊບໍ່? ເຊ ເຊນ້ອຍ. ຢູ່ເຄືອເຊເລີຍເນາະ. ຫຼັງໃຫຍ່ກວ່າໝູ່ແຫຼະຫຼັງນີ້ນະ. ຢ່າເວົ້າວ່າສອງຫຼັງໃຫຍ່ເລີຍ ອັນນີ້ກໍໃຫຍ່ ເຮືອນເກົ່ານີ້ກໍໃຫຍ່ ເຮືອນໃໝ່ອີກແຮ່ງໃຫຍ່ຄັກນະ. ເອົາ ຂອບໃຈເດີ. ທາງເຂົາເນາະທຸກຄົນ ມັນຈະ ເຂົາຈະເຮັດຄັນໄດແນວນີ້ເດ້ ເຮົາຈະໄມ່ໄດ້ໄຂປະຕູຫຼາຍເທື່ອ ມັນສະບາຍນະ. ນີ້ ຍ່າງໄປເລີຍ ນີ້ ພຸ້ນ ງົວຄວາຍເຂົາເອົາມາ ເຮົາເຄາະເຮົາແລ້ງແລ້ວຮຽບຮ້ອຍທຸກຄົນ ເຮົາມາແຕ່ເວັນເລີຍໄດ໋. ໂອ້ ເຄາະນີ້ກໍແຕ່ເກົ່ານີ້ແມ່ນເຂົາປູກຢາ ແຕ່ວ່າເຂົາເອົາງົວເຮົາມາຊື້ ມາຂັງໄວ້ ເອົາຂີ້ມັນໄວ້ ປູກຢາເຊິ່ງມັນຈະງາມເລີຍເດ້ທຸກຄົນເດ້. ນີ້ ໝູ່ບ້ານນີ້ ເຂົາເຈົ້າໄດ້ໃຊ້ນ້ຳປະປານະ ເຮົາຈະສັງເກດເຫັນນ້ຳປະປານີ້ ຢູ່ທາງຕີລາງນີ້ ເຫັນທໍ່ນ້ຳນີ້ທຸກຄົນນະ. ເຂົ້າຂະໜາດທຸກຄົນ ເລົ້າເຂົ້າ ອັນນັ້ນກໍແມ່ນ ອັນນີ້ກໍແມ່ນ ນີ້ກໍແມ່ນ ໂອ້ ສາມເລົ້າຢູ່ເຄືອດຽວເລີຍ. ໂອ້ ໂຕເລົ້າເປັນເລົ້າໃຫຍ່ໆເນາະ ເຂົ້າຄືຊິຫຼາຍເດ້. ໂຕເນາະ ນັ່ງແອ່ນດຽວຢູ່ນີ້. ສະບາຍດີ ສະບາຍດີ. ນັ່ງແອ່ນດຽວເນາະ ຍາມແລງ. ແມ່ກຳລັງເກເຊີນີ້ແມ່. ນັ່ງຊົມວິວເນາະ ຊົມວິວຍາມແລງ. ໂອ້ ຄັກເນາະນີ້. ຢູ່ໂຮມດຽວ ເວົ້າເລື່ອງນັ້ນເລື່ອງນີ້ ເລື່ອງຫາເງິນຫາຄຳ ເຮັດໄຮ່ເຮັດນາທຸກຄົນເດ້. ເປັນບັນຍາກາດຍາມແລງນະ. ສູບຢາປູກພ້ອມເນາະ. ແມ່ນ. ໂອ້ ອັນນີ້ກຳລັງຕະຢູ່ຫັ້ນ ກຳລັງຕະຢູ່. ຕະເຮີໂມເຢະໄວ້ທີ່ເລີເດ້ ດີໆເດ້. ສູບຢາປູກຫໍ່ດ້ວຍຕອກກະແດງ. ເວົ້າ ສູບຢາປູກ ບັງໄມ້ລົງພູເຂົາ. ຄັກເນາະ. ອັນນີ້ຫໍ່ເຈ້ບໍ່ໂຕນີ້? ຫໍ່ຖົງຢາ. ຖົງຢາເນາະ. ຕິ ບັນຍາກາດຢູ່ບ້ານເຂົາເຈົ້າ ບ້ານກໍບ້ານໄມ່ໄດ້ກວ້າງນະ ບ້ານນ້ອຍໆ ແຕ່ວ່າກະ ເຂົາກະມານັ່ງແອ່ນດຽວທຸກຄົນເອີຍ ແອ່ນດຽວ ເລື່ອງວຽກເລື່ອງງານນະ. ເອົ້າ ສາວດອນມາຮອດພີ້ແຫຼະ. ເພິ່ນມາຫາໂງ່ເດ້ ຫາໂງ່. ມາຫາໂງ່ແຕ່ເຂົາໄລ່ຫັ້ນແຫຼະ ເນາະ. ຫາຜູ້ບ່າວພໍດີເອົາເມືອເລີຍ. ຢ່າວ່າມານຳອ້າຍໄປກິນຕົ້ມໄກ່. ວ່າຈະເມືອກິນຕົ້ມໄກ່ວ່າຊະ. ໂອ້ຍ ມີຢູ່ບໍ່ໄກ່ຕົ້ມແລງ? ມີຢູ່ບໍ່ໄກ່ຕົ້ມນະ? ໂຕເທົ່າໃດໄກ່ບ້ານເຮົາ ແພງບໍ່? ໂຕລະແສນນີ້ແຫຼະ. ໂຕລະແສນ. ໂອ້ ໂຕໃຫຍ່ບໍ່ໂຕລະແສນ ຊ່ຳເລີ? ອ້າວ ກໍໃຫຍ່ແຫຼະເນາະ ນ້ອຍ ໝົດພູບໍ່? ມາຫາໂງ່ ໂງ່ເຂົາໄລ່ເຮົາແລ້ວ ໄລ່ເຮົາແລ້ງແລ້ວ. ຢ່າວ່າໄລ່ເມືອເຮືອນພຸ້ນ. ບໍ່ເດ້. ເອົາໄວ້ ເອົາເຄາະໄວ້ພີ້. ເອົາ ນີ້ນະທຸກຄົນ ບັນຍາກາດຢູ່ໃນບ້ານເນາະ. ງູເຂົາເຈົ້າກຳລັງອັນນຳມາເຄາະມາແລ້ງແຫຼະທຸກຄົນເອີຍ ງູຄວາຍ. ບ້ານນີ້ເປັນບ້ານນ້ອຍໆເດ້ທຸກຄົນ ເປັນບ້ານແມ່ໃຫຍ່ປານເລີນະ ປະມານ 20 ປາຍຫຼັງຄາເຮືອນນະ. ໄຟຟ້າແມ່ນໄດ້ມາແຕ່ໄຊບົວທອງ ໄຟຟ້ານີ້. ຖືວ່າບ້ານນີ້ຖືວ່າພັດທະນາໄດ້ໄວຂະໜາດທຸກຄົນ. ອັນນີ້ໜ້າຈະເປັນເລົ້າເຂົ້າເຂົານະນີ້. ນີ້ ໂອ້ ເລົ້າເຂົ້າໄດ໋ອັນນີ້ນະທຸກຄົນ. ໂອ້ ນີ້ເນາະ ເລົ້າເຂົ້າມຸງຫຍ້າ ແລ້ວກໍມຸງຝາໄມ້ເຮ ອັນແອ້ມດ້ວຍຝາໄມ້ເຮ. ໂອ້ ມັນໂຫໝົດແລ້ວນີ້ນະ ໂຫໝົດແລ້ວທຸກຄົນເອີຍ. ໜ້າຈະໄມ່ໄດ້ເຊີແລ້ວນີ້ນະ ໜ້າຈະໄມ່ໄດ້ເຊີນະ ເຂົ້າແລ້ວ. ຄັນເຊີເຂົ້ານີ້ເຂົາຈະຕ້ອງອັນຫາແນວມາປົກໄວ້ ຢ້ານມັນໂຫ ເຮົາໄປເຊີເຂົ້າເດ້. ເປັນບັນຍາກາດອັນນະ ຍາມແລງໆນະທຸກຄົນນະ. ນີ້ ເປັນບ້ານນ້ອຍໆເນາະ.